ມາສົ່ງຄືກັນ. ເຈົ້າຂໍນ້ອມທຸກຄຳອວຍພອນ ຕູ້ແກ້ວເອີຍ ໄປສູ່ພົບພູມທີ່ດີເດີ. ຮອດສະຫວັນ. ໃຫ້ຈູດຜູ້ດຽວບໍ່ນີ້ ມີຄົນອື່ນຈູດນຳບໍ່ນີ້? ເອົາ ສາທຸເລີຍເນາະ ເປີດພາບມາກໍມາຮອດ ເປີດພາບມາກໍມາຮອດເຮືອນດີແລ້ວ ປ້າລຸງເອີຍ ມາເພິ່ນກຳລັງຍໍເຂົ້າ. ໂອ້ ມາທັນພາເຂົ້າພໍດີເນາະ. ສະບາຍດີເດີ. ໂດຍ ດຽວເຂົ້າໄປກິນທານກ່ອນເດີ. ໂດຍ ໂດຍ ຄົນກໍຫຼາຍເຕີບເນາະພີ່ນ້ອງເອີຍ. ແຕ່ສອງບ້ານຄືວ່າແຫຼະ ປ້າລຸງເອີຍເນາະ ທັງບ້ານນ້ອຍບ້ານໃຫຍ່. ມາກັບສາວຍ່າພີ່ນ້ອງເນາະ ມື້ນີ້ກໍເພິ່ນຈົນບວດແມ່ຂາວໄດ້ເດ້ພີ່ນ້ອງ. ເອົາຜູກແຂນ ຜູກແຂນນາງຂາວເນາະ. ຕີນກໍມີແຕ່ຂີ້ຕົມ. ແລ່ນໄວກໍບໍ່ໄດ້ ວ່າຄ່ອຍຕູດມາ ມັນໂດດ ພໍດີຊົ່ວໂມງປາຍເພື່ອມາຮອດ ພີ່ນ້ອງເອີຍ. ຍັງອາບນ້ຳຢູ່ ແຕ່ບໍ່ແລ້ວ. ກິນກໍຢູ່. ພໍ່ເຖົ້າຜູ້ລາວເສຍເນາະ ພີ່ນ້ອງເອີຍ. ມາຖືກພໍດີ ຖືກຈັງຫວະເພິ່ນກຳລັງຜູກແຂນນາງແມ່ຂາວເນາະ. ມາ ຄ່ອຍມາແລ້ວເນາະ ແລ່ນໄວບໍ່ໄດ້ເດ້ ຂີ້ຕົມເວົ້າ ມາໂຄ້ງມາທາງບ້ານພີນພຸ້ນແຫຼະ. ມາຮອດແຕ່ດົນແລ້ວບໍ່? ໂດຍ ສະບາຍດີ. ມາໂດດ ໂອ້ຍ ວ່າແລ່ນ ບ້ານເຮົາວ່າເປື້ອນ ມາພີ້ແຮງໂຫດເນາະ ອັນນີ້. ເອົາແລ້ວລົດເຮົາມາບໍ່ໄດ້ເນາະ. ແຕ່ວ່າລົດໝູ່ອາດຈະໄດ້ຄືກັນ ແຕ່ລົດເຮົາບໍ່ໄດ້ ເຮົາບໍ່ຕຳ. ຫຼາຍຄົນເວົ້າວ່າໄປແລ້ວກໍຕີກັບຄືນມາຫຼາຍຄົນຢູ່ໃດ໋ ໄປ ເພິ່ນວ່າໂລມ ເພິ່ນວ່າ ຜູ້ເພິ່ນໄປເຫັນນະ ເພິ່ນວ່າໂລມ. ບໍ່ຢາກສ່ຽງ ລົດເສຍບໍ່ຄຸ້ມເລີຍຕິ. ມາກິນທານກ່ອນນ້ອງເອີຍ. ໂທດເດີ ໂທດເດີ. ຢູ່ໄກກັນເດ້ ຄົນທີ່ໄດ້ມາເຮັດໄດ້. ໄດ້ຍິນບ່າວຢູ່ເພິ່ນບອກວ່າ ຈັບກ້ອງນີ້ ຈັບຢູ່ໃດ? ຈັບ ສະແດງຄວາມເສຍມົກເສຍໃຈນຳພີ່ນ້ອງເອີຍ ພໍ່ເຮືອນພໍ່ຊານເນາະ. ຕັດພາບມາອີກ ບັດນີ້ກະກຳລັງເຄື່ອນຄອນເນາະ ປ້າລຸງເອີຍ. ກຳລັງມາບໍ່? ສະບາຍດີເດີ. ພໍດີມາເພິ່ນກຳລັງເຄື່ອນຄອນເນາະ. ໂດຍ ບ່າວຕຽງ ພີ່ນ້ອງເອີຍ ຜູ້ເພິ່ນວ່າຊິເຜົາຢູ່ພຸ້ນ. ແມ່ຂາວຫຼາຍຄົນເຕີບເນາະ ພີ່ນ້ອງເອີຍ ສອງ ສີ່ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 16 ຄົນ ພີ່ນ້ອງເອີຍເນາະ ແມ່ຂາວ. ສະເພາະລູກຫຼານກະຫາມຄອນຍ່າງເລີຍກະໄດ້ເນາະ ພີ່ນ້ອງເອີຍ ລູກຫຼານຫຼາຍເນາະ. ລູກຫຼານຫຼາຍກະບໍ່ໄດ້ໃຊ້ລົດເນາະ. ອໍ ແບບວ່າຢ່າງໃກ້ໆ ລູກຫຼານຫາມເອົາເນາະ. ເອງວ່າຢູ່ໄຮ່ນາຂອງລາວເນາະ. ບໍ່ ລາວບໍ່ໄດ້ແມ່ນປີຊາດໄດ້ເນາະ ເລີນລາວເອງໄດ້ເນາະ. ເປັນເລີນລາວເອງ. ສະບາຍດີເດີ. ໂດຍ ສະບາຍດີສາວໄລ ພີ່ນ້ອງເອີຍ. ກ່ອນລາວຊິເສຍ ລາວໄດ້ສັ່ງໄວ້ເດ້ວ່າບໍ່ໄປຢູ່ບ່ອນໃດ. ອໍ ໄປຢູ່ທີ່ນາລາວເອງ. ໂດຍ ມັນກໍເລີຍບໍ່ຕ້ອງໃຊ້ລົດ. ຕາມຈຸດປະສົງຂອງຜູ້ເພິ່ນເສຍເນາະ. ຕາມຈຸດປະສົງຂອງຜູ້ເພິ່ນເສຍໄປ ແບບເຮົາບໍ່ຕ້ອງຂັດໃຈເພິ່ນວ່າຊັ້ນຊະ ເພາະວ່າມັນເປັນຄັ້ງທີ່ວ່າເພິ່ນຂໍຄັ້ງສຸດທ້າຍ. ໂດຍ ຈັດໄປຕາມນັ້ນເລີຍນະ. ໂດຍ ກໍເປັນອັນນີ້ຄັ້ງແລກເດ້ທີ່ເຮົາເຫັນແບບວ່າເພິ່ນຫາມສົບຍ່າງໄປນີ້ເນາະ. ແມ່ນໆ ແຕ່ເກົ່າໃສ່ລົດເນາະ. ແມ່ນ ເພາະວ່າຊິເຮັດແບບຄາວຕະກີ້ເນາະ. ຄາວຕະກີ້ເຮັດແບບຊີ້ເນາະ ບໍ່ມີລົດແກ່ເນາະ. ແມ່ນ ໃຊ້ໄມ້ຫາມເອົາເດ້. ໂດຍ ກຳລັງເຄື່ອນເດີພີ່ນ້ອງເອີຍ ກຳລັງເຫັນຄັ້ງແລກແລ້ວຂ້ອຍກໍໄດ້ ເພິ່ນຈູງໄປໄປຊີ້ເລີຍເນາະ. ໄປທາງພຸ້ນເຂົ້າມາ. ຄົນ ພີ່ນ້ອງເອີຍເນາະ ຄົນກໍກຳລັງເຄື່ອນ ຄົນມາສົ່ງສະການກໍຫຼາຍໆ ພີ່ນ້ອງເອີຍເນາະ ເພາະວ່າມີຍາດຕິພີ່ນ້ອງທາງບ້ານໂຄກໃຫຍ່ກໍຫຼາຍ ພີ່ນ້ອງເອີຍເນາະ ຍາດຕິພີ່ນ້ອງບ້ານໂຄກນ້ອຍກໍຫຼາຍ ພີ່ນ້ອງເອີຍເນາະ. ໄປ ເອົາ ໄປນຳໝູ່ພຸ້ນລະ ພີ່ນ້ອງເອີຍເນາະ ໄປ. ໂອ້ ພື້ນບໍ່? ພື້ນບໍ່? ພໍໄດ້ຮ່ວມນຳເພິ່ນແດ່ເນາະ. ໂອ້ ເພິ່ນລາວເຜົາຢູ່ໃນເດີ່ນລາວເອງເລີຍເນາະ. ຄືຫາເກັບຫັ້ນຊິ ຮະ ເຮັດໄດ້ຈ້ະ. ເພິ່ນໂຮຍເງິນບໍ່? ແຫຼະ ເພື່ອໄປຮອດເບິດແລ້ວ ວ່າຊິໄດ້ເມຍຫົວຄິດ. ໂອ້ ພຸ້ນນະ ພຸ້ນນະ ເປັນຕາມ່ວນແທ້ນະ ພຸ້ນນະ. ເອົາວາງໄວ້ທີ່ນະ ວາງໄວ້ທີ່ນະ ທາງທີ່ ທາງໂຄສົກ. ຄົນຫຼາຍແຕ່ໃດພີ່ນ້ອງເອີຍເນາະ. ເປັນເງິນບໍ່ ຄືລູກອົມ? ບໍ່ທັນແລ້ວ ບໍ່ທັນແລ້ວ. ເອີຍ ເຊັດ ເຊັດ. ເປັນຕາມ່ວນເນາະ. ໂຮຍເງິນພີ່ນ້ອງເອີຍ ໂຮຍໜ້ອຍແດ່ ມັນກໍບໍ່ຄູ່ກັນແລ້ວ. ຂອງພໍ່ເຖົ້າສິງແກ້ວ ພໍ່ເຖົ້າສິງແກ້ວ ພີ່ນ້ອງເອີຍເນາະ ລາວອາຍຸ 65 ປີ ຖືວ່າ ບັນຍາກາດພີ່ນ້ອງເອີຍ ເຜົາຢູ່ນາລາວເລີຍເນາະ. ເອົາມາວາງໄວ້ທີ່ເລີຍແມ່ຍ່າ ຈັບເອົານຳແມ່. ມີອີກຢູ່ບໍ່? ເທິງຟ້າກໍຕ່ຳ ຕ່ຳເລີຍພີ່ນ້ອງ ບາດສຽວນຳເທິງຟ້າກໍພໍປານນັ້ນ. ຖືວ່າເປັນງານທີ່ໃຫຍ່ເນາະ. ປັນງານວາລະຄັ້ງສຸດທ້າຍນີ້. ດຽວທາງໜ່ວຍງານບໍລິການມາຢູ່ໃນເຕັນນີ້. ເອົາ ພີ່ນ້ອງເອີຍ ເພິ່ນເປີດຜ້າມ່ານກາງມາໂລດ ໃຜກໍຫາຮົ່ມແຊວໆ ບາດນີ້. ກາງໃຫ້ຍ່າແດ່ເດີ ທາງໜ່ວຍງານບໍລິການສົບ ເອົາກາງໃຫ້ຍ່າແດ່. ຢ່າຖ່ານເພິ່ນ. ເອົາ ຮົ່ມມັນໄປພຸ້ນບາດນີ້. ໂອ້ຍ ພີ່ນ້ອງເອີຍ ເພິ່ນເປີດຜ້າມ່ານກາງ ເພິ່ນເປີດຜ້າມ່ານມາໂລດ ແຕກຮືໂລດ. ໄປຮັບບໍ່? ສີ່ດ້ານສາກ່ອນ. ໂດຍ ກຳລັງກຽມຄວາມພ້ອມ. ນະໂມຕັດສະ ພະຄະວະໂຕ ນັ່ງລົງລະວ່າເນາະ ສຳມາພຸດທັດສະ ນະ ອອກວາງດອກໄມ້ຈັນໜ້າສົບ. ແມ່ນບໍ່? ລຳດັບຕໍ່ໄປ ອອກວາງດອກໄມ້ຈັນເນາະ ພີ່ນ້ອງເອີຍ ບ້ານແລ້ວແລ້ວເນາະ ແມ່ນ ແຕ່ວ່າວາງດອກໄມ້ຈັນນະ ຄູບາວາງກ່ອນເນາະ ແລ້ວບາດນີ້ພີ່ນ້ອງເນາະ. ມີຈົວອົງໜຶ່ງບໍ່ທີ່ຍັງບໍ່ໄດ້ວາງ? ແຂກ ໂດຍ ແຂກບັນດາທ່ານ ເຮົາຕ້ອງມາເອົາດອກໄມ້ຈັນຢູ່ທາງໂຕະ ຈຶ່ງຍ່າງເຂົ້າໄປເດີ ຂະນ້ອຍ. ຫົວໄປທາງຜູ້ບັນເທົາ ໃຫ້ຄູບາວາງສາກ່ອນເນາະ. ແຂກບັນດາທ່ານ ຢ່າຍ່າງລັດເຂົ້າໄປນະເດີ ຕ້ອງມາໜ້າພີ້ຢ່າງດຽວເນາະ ຕ້ອງມາເອົາດອກໄມ້ຈັນແລ້ວຍ່າງເຂົ້າທາງພີ້ ອອກຊ້າຍມືເນາະ ທາງໜ່ວຍງານບໍລິການສົບເຮົາ. ແມ່ຂາວຫຍິບເອົາດອກໄມ້ຈັນວາງໄດ້ເລີຍເນາະ ກ່ອນແຂກຈະເຂົ້າໄປວາງ. ຍາຄູເພິ່ນວາງແລ້ວໄດ້ເນາະ. ແມ່ຂາວລຸກຂຶ້ນ ຂອງທີ່ຍັງບໍ່ໄດ້ໃຊ້. ໂດຍ ບັນດາເຈົ້າພາບ ຈົວໄປຢືນຢູ່ລຽງແຖວເດີ ຈົວ ນິມົນເຂົາໜ້ອຍ ຢືນຢູ່ໝ່ອງເຈົ້າພາບທີ່ຢືນເນາະ ຈົວຢືນອີກຝັ່ງໜຶ່ງ ໂດຍຢືນຢູ່ຝັ່ງນີ້ແຫຼະ ຖືກແລ້ວ ຈົວນະ ຢືນເລີຍເປັນລຽງແຖວເລີຍ. ແມ່ຂາວຢູ່ຝັ່ງພຸ້ນເນາະ ໜ່ວຍງານບໍລິການສົບຈັດແຈງໃຫ້ເພິ່ນ. ຂ້າພະເຈົ້າກໍຕ້ອງຂໍສະແດງຄວາມຂອບອົກຂອບໃຈແທນເຈົ້າພາບ ຄອບຄົວພິມມະສອນ ແລ້ວກໍຄອບຄົວພິມດາລາເນາະ. ຂອບອົກຂອບໃຈແຂກບັນດາທ່ານທີ່ທ່ານໄດ້ມາແບ່ງເບົາຄວາມຊ່ວຍເຫຼືອ ໃຫ້ກຳລັງໃຈທາງຄອບຄົວພິມດາລາ ຂອງແທ້ໄດ້ໄປລົງຢືນ ແລະ ພິມມະສອນ ຈົນເຮັດໃຫ້ງານຊາປະນະກິດສົບຂອງພໍ່ເຖົ້າສິງແກ້ວ ພິມດາລາ ລວມອາຍຸ 65 ປີ ເສັດສິ້ນເປັນລະບຽບຈົບງາມ. ສັງສັນແລ້ວ ທາງເຈົ້າພາບບໍ່ມີຫຍັງທີ່ຈະຕອບບຸນແທນຄຸນແຂກບັນດາທ່ານ ນອກເສຍຈາກຄຳກ່າວໄຊໃຫ້ພອນນີ້. ຂໍໃຫ້ແຂກບັນດາທ່ານ ຂໍຈົ່ງມີແຕ່ຄວາມສຸກຄວາມຈະເລີນ ຢູ່ດີມີແຮງ ລ່ຳລວຍເງິນທອງ ປາດຖະໜາສິ່ງໃດ ຂໍໃຫ້ທ່ານໄດ້ສິ່ງນັ້ນ ສົມດັ່ງມຸ່ງມາດປາດຖະໜາທຸກປະການເນາະ. ແມ່ນ ວ່າຢາກເຫັນເບິດຄູ່ໜ້າຄູ່ຕາເນາະ. ທາງເຈົ້າພາບຍົກມືພະນົມຂຶ້ນແດ່ເດີ ເວລາທາງແຂກບັນດາທ່ານເພິ່ນຍ່າງລ້າງນ້ຳຂະໝິ້ນເນາະ. ເຮົາກະ ເພິ່ນວ່າບໍ່ໃຫ້ຫັກໄມ້ຫັກຕອກ ຢ້ານມັນສຽດປາກມືເພິ່ນ. ແມ່ຂາວກໍບໍ່ຕ້ອງນົບເນາະ ມີແຕ່ຜູ້ທີ່ບໍ່ໄດ້ບວດ ຍາດ ແລ້ວປາກກັບປາກແລ້ວ ທັນບໍ່ດອກໄມ້ຈັນເພິ່ນກະ ຍັງບໍ່ທັນດອກຕິ. ກໍຖືວ່າມີຄວາມອົບອຸ່ນເນາະ ໃນທາງຄອບຄົວພິມດາລາ ແລະ ຄອບຄົວພິມມະສອນ ໃນງານຊາ ກໍຖືວ່າໃນຕອນທີ່ເພິ່ນມີຊີວິດຢູ່ນີ້ ເພິ່ນກໍໄດ້ສ້າງຄຸນງາມຄວາມດີທັງຫຼາຍເນາະ ບໍລິຫານບ້ານເມືອງ ທາງການນຳບ້ານ ເຖົ້າແກ່ແນວໂຮມ ເພິ່ນກໍໄດ້ມີການອຸປໂມທະນາ ສ້າງວັດວາອາຮາມ ໂຮງຮຽນ ຖະໜົນຫົນທາງ ຕ້ອງບັກຫຼາຍໆເດ້ ເພິ່ນກໍຖືວ່າເພິ່ນໄດ້ສ້າງຄຸນງາມຄວາມດີຫຼາຍ ກໍຖືມີບາລະມີຫຼາຍປານນີ້ ມີບັນດາຍາດພີ່ນ້ອງແຂກບັນດາທ່ານເຮົາມາຮ່ວມສະແດງຄວາມເສຍໃຈນຳຄອບຄົວເພິ່ນ ກໍຖືວ່າຫຼາຍກວ່າໝູ່ເດ້. ຢູ່ນີ້ກໍມີບໍ່? ໜູໄປເອົາຢູ່ຫັ້ນ ເອົາຢູ່ໃສກໍແລ້ວຢູ່ນັ້ນເນາະ. ພີ່ນ້ອງເອີຍ ວາງດອກໄມ້ຈັນ ໄປມາບໍລິການ. ຫຼັງຈາກແຂກບັນດາທ່ານລ້າງນ້ຳຂະໝິ້ນຮຽບຮ້ອຍແລ້ວ ກໍຂໍຮຽນເຊີນທາງເຮືອນເຈົ້າພາບອີກເທື່ອໜຶ່ງເນາະ ຮັບປະທານອາຫານ ນ້ຳດື່ມ ກັບເຂົ້າທີ່ທາງເຈົ້າພາບຈັດຕຽມໃຫ້ຖ້າທ່ານ ແລະ ທ່ານອອກເດີນທາງ ໃນຊ່ວງກາງເດືອນນີ້ກໍມີຜູ້ແລ້ວໄຮ່ແລ້ວນາກໍມີ ຜູ້ຍັງບໍ່ແລ້ວກໍມີເນາະ. ພີ່ນ້ອງເອີຍເນາະ ຄົນກໍຖືວ່າຫຼາຍສົມຄວນ ລົງເລີຍ. ຖືວ່າເປັນພາບທີ່ໜ້າຈົດຈຳ ແລະ ບໍ່ໜ້າຈົດຈຳເນາະ. ສິ່ງທີ່ບໍ່ໜ້າຈົດຈຳກໍຄືການສູນເສຍ, ສິ່ງທີ່ໜ້າຈົດຈຳກໍຄືຄວາມມີກຳລັງໃຈ. ບັນດາຍາດຕິພີ່ນ້ອງເຮົາຕ່າງກໍມາຮ່ວມລະລຶກເຖິງດວງວິນຍານຂອງພໍ່ເຖົ້າສິງແກ້ວ ພິມດາລາ ເຊິ່ງເພິ່ນໄດ້ຈາກ ລົກນີ້ໄປສູ່ລົກໜ້າ. ຂ້າພະເຈົ້າຂໍນ້ອມທຸກຄຳອວຍພອນ ຕູ້ແກ້ວເອີຍ ໄປສູ່ພົບພູມທີ່ດີເດີ ຂໍມອບໃຫ້ແດ່ດວງວິນຍານຂອງພໍ່ເຖົ້າສິງແກ້ວ ໂທດ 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 ທີ່ພູມທີ່ດີ. ຮັລໂຫຼ ຂອງສາສະໜາ ຜູ້ນຳສາສະໜາ ຜູ້ເປັນຜູ້ກໍ່ຕັ້ງ ນ້ຳມັນໃສ່ ຜູ້ກໍ່ຕັ້ງສາສະໜາ ນ້ຳມັນຕີນລົດໃສ່ແລ້ວເນາະ ເຮົາໄດ້ຊື່ວ່າເປັນຄົນພຸດ ຂັ້ນຕອນສຸດທ້າຍແລ້ວ ພີ່ນ້ອງເອີຍ. ພຸດ ພຸດແປວ່າຜູ້ຮູ້ ພຸດໂທແປວ່າຜູ້ຮູ້ ຜູ້ຕື່ນ ສະແດງທຳໄປພ້ອມນຳກັນເລີຍເນາະ ພີ່ນ້ອງເອີຍ. ແຕ່ວ່ານະໂມຕັດສະນີ້ກະຊິແປວ່າ ອັນຂໍນອບນ້ອມແດ່ພະຜູ້ມີພະພາກເຈົ້າ ພະຜູ້ມີພະພາກເຈົ້າກະພະພຸດທະເຈົ້າຫັ້ນລະ. ເປັນຫຍັງ? ຈູດນີ້ບໍ່? ເອົາໃຫ້ລາວຈູດ. ໂອ້ ຮອດສະຫວັນ. ໃຫ້ຈູດຜູ້ດຽວບໍ່ນີ້ ມີຄົນອື່ນຈູດນຳບໍ່ນີ້? ເວົ້າກໍເວົ້າຊື່ລະ ເວົ້າໃຫ້ພໍ່ແມ່ອອກຟັງ ພໍໄດ້ເຂົ້າໃຈກ່ຽວກັບສາສະໜາພຸດຂຶ້ນແດ່. ສາສະໜາພຸດເຮົານີ້ ມັນບໍ່ໄດ້ມີແຕ່ທານໃດ໋ ພວກນ້ອງເອີຍ. ອັນນີ້ດຽວຊິລົງວັດຢ່າງດຽວ ເນາະ ລົງວັດເພື່ອໃສ່ບາດຢ່າງດຽວ. ຈົບບາດນີ້ພີ່ນ້ອງເອີຍເນາະ ພີ່ນ້ອງເອີຍ ບາດນີ້ກໍຖືວ່າແລ້ວແລ້ວ ບາດນີ້ພີ່ນ້ອງເອີຍເນາະ ກໍຊິໄດ້ລ່ຳລາໄປເລີຍ ຂອງເຈົ້າຂອງຫັ້ນລະ. ຈົບຄລິບໄວ້ສ່ຳນີ້ເດີພີ່ນ້ອງເອີຍ ພົບພໍ້ກັນໃໝ່ຄລິບໜ້າເນາະ ລ່ຳລາໄປເລີຍ ສະບາຍດີເດີພີ່ນ້ອງເອີຍເນາະ. ເຂົ້າເພິ່ນກໍໄປ ສູ່ສະມາທິປັນຍາ ຄັນເປັນຕົວເປັນຄູບາ.